ສວນອ້າຍອຸ່ນ ແມ່ນສວນອິນຊີແບບປະສົມປະສານ, ສ້າງຂຶ້ນໃນປີ 2017 ໂດຍໄວໜຸ່ມທີ່ມີຄວາມຮັກມັກໃນການປູກຝັງລ້ຽງສັດ ແລະ ເຫັນໂອກາດໃນການສ້າງລາຍຮັບຈາກການຜະລິດ. ເລີ່ມທຳອິດແມ່ນຕົວທັບເອງໄດ້ເຮັດສວນເປັນປີ 2017 ເນາະ. ມີຄວາມຄິດວ່າ ໂອ້ ຢາກເຮັດເລື່ອງກະສິກຳມາແຕ່ດົນແລ້ວ, ແຕ່ວ່າສຶກສາໄວ້ດົນເຕີບ ແຕ່ບໍ່ມີເວລາທີ່ຊິເຮັດ. ທີ່ກ່ອນຊິມາເຮັດເລື່ອງຕອນຕາເວັນ ມີໜີ້ 175 ລ້ານ ແລ້ວຂໍເງິນແມ່, ບໍ່ຮູ້ເຮັດຫຍັງ, ຂໍເງິນແມ່ 2,000 ບາດ ຂ້າມໄປໄທ ໄປຊື້ຕົ້ນອ່ອນຕາເວັນມາ, ມາປູກຕົ້ນອ່ອນຕາເວັນຂາຍເນາະ. ໃນປີຕົ້ນ ທ້າຍປີ 2017 ມີແຕ່ສ່ວນໜ້ອຍຄົນທີ່ວ່າຄົນປູກ. ຫຼັງຈາກນັ້ນປູກໄດ້ອາທິດໜຶ່ງ ເຮົາໄດ້ຂາຍ ໄດ້ສົ່ງຮ້ານຊິນດາດ ມີຫຍັງຕ່າງ 20 30 ກິໂລ. ຫຼັງຈາກນັ້ນກໍມີສະຫຼັດ ແຕ່ວ່າເຮົາໄດ້ເຂົ້າໄປຫາໂຮງແຮມ ຮ້ານອາຫານວ່າເຂົາເຈົ້າຕ້ອງການຜັກຫຍັງ ແລະ ຜັກທີ່ເຂົາເຈົ້າໃຊ້ຫັ້ນນະ ເອົາມາແຕ່ໃສ? ເຂົາເຈົ້າວ່ານຳເຂົ້າມາແຕ່ໄທ, ນຳເຂົ້າມາແຕ່ວຽງຈັນ. ເອົາ ຢູ່ຫຼວງພະບາງບໍ່ມີໃຜປູກເລີຍ. ກໍເລີຍຖາມເຂົາເຈົ້າວ່າ ຄັນຖ້າຂ້ອຍປູກເຈົ້າເອົາບໍ່? ເຂົາເຈົ້າໂຮງແຮມຮ້ານອາຫານວ່າ ປູກມາເລີຍ, ມີແນວໃດຂ້ອຍເອົາໝົດ. ເລີ່ມແລກກໍມີແຕ່ສະຫຼັດຊະນິດໜຶ່ງ ສອງຊະນິດ, ຫຼັງຈາກນັ້ນກໍເລີ່ມມີສີ່ຫ້າຊະນິດໄປຊີ້ນະ. ຄືມີໂຣສແມຣີເນາະ, ມີພວກເປັນສະໝຸນໄພຕ່າງປະເທດ, ໂຣສແມຣີ ພາສເລ ມີຫຍັງຕ່າງ, ມີພວກບີດຣູດ ມີຣາດິສ ມີເຟັນແນວ ສ່ວນຫຼາຍແມ່ນຜັກມາແຕ່ຢູໂຣບ. ເຮົາມີນາເຂົ້າ, ເຮົາມີຄອງໃສ່ໄກ່, ເຮົາປູກໄຜ່ວົງວານ ແບບໃຫ້ເຮົາເຮັດເປັນກະເສດຄົບວົງຈອນ. ແຕ່ກ່ອນແມ່ນເຮົາປູກຜັກສົ່ງຢ່າງດຽວເນາະ, ແຕ່ດຽວນີ້ແມ່ນເຮົາເວົ້າເລື່ອງການຜະລິດແນວພັນ. ແນວພັນນີ້ ດຽວນີ້ເຮົາມີແນວພັນສະຫຼັດ, ແນວພັນຖົ່ວ, ແນວພັນພື້ນບ້ານຫຍັງຕ່າງໆ, ເຮົາລວມໆກໍປະມານທີ່ເຮົາເກັບໄດ້ກໍປະມານ 60 ປາຍສາຍພັນ. ຂາຍອອນລາຍແດ່ ແລ້ວກໍສົ່ງໄປໄທແດ່. ສ່ວນເຮົາມີລ້ຽງສັດນຳ, ຕອນນີ້ເຮົາມີລ້ຽງໝູ, ລ້ຽງໄກ່, ລ້ຽງປາເນາະ, ກົບນ້ອຍ ແລ້ວກໍມີປູລູນຳ, ມີໂຕປາຝາ. ຄືລ້ຽງໝູ ເຮົາລ້ຽງເປັນແບບໝູຂຸມ, ເຮົາຈະເຮັດເປັນຝຸ່ນບົ່ມຢູ່ໃນຫັ້ນ, ເອົາຝຸ່ນບົ່ມຂອງໝູຂຸມຫັ້ນມາໃສ່ຜັກເຮົາ. ເສດຜັກແມ່ນເຮົາໃຫ້ຂີ້ກະເດືອນ, ເຮົາລ້ຽງຂີ້ກະເດືອນນຳເນາະ. ຂີ້ກະເດືອນນີ້ແມ່ນເຮົາຈຳໜ່າຍພັນພ້ອມ, ແລ້ວກໍເອົາຕົວມູນຂີ້ກະເດືອນນີ້ມາໃສ່ຮ້ານຜັກເຮົາ, ແລ້ວກໍຈຳໜ່າຍຕົວມູນຂີ້ກະເດືອນພ້ອມ. ເຮົາມີແຄມປິງ, ເຮົາມີຮ້ານອາຫານ, ເຮົາມີຄຸກກິ້ງຄລາສນຳ, ຮຽນສອນເລື່ອງຄົວກິນແບບໃຫ້ແຂກຕ່າງປະເທດເຂົ້າມາຮຽນ. ແມ່ນບໍລິການຝຶກອົບຮົມພ້ອມ, ທຸກໆ 3 ເດືອນເຮົາຈະຈັດຝຶກອົບຮົມເທື່ອໜຶ່ງ. ທີ່ວ່າຜູ້ໃດສົນໃຈຢາກມາຝຶກອົບຮົມເລື່ອງການປູກພືດ, ການເຮັດກະເສດແບບປະສົມປະສານ ກໍມາຝຶກນຳເຮົາໄດ້. ປະມານ ຄັນຖ້າເຮົາລວມໆ ເຮົາໄດ້ຮັບວຽກໂຄງການພ້ອມ ແມ່ນຫຍັງຕ່າງໆ ກໍປະມານ 800. ພະນັກງານເຮົານີ້ມີຢູ່ປະມານສາມຄົນເນາະ ທີ່ວ່າເຮັດຫັ້ນ, ມີຜູ້ດູແລເປັດ, ຜູ້ດູແລໄກ່ ແລ້ວກໍເລື່ອງຜັກສອງຄົນ. ຫຼັກໆເນາະ ຢູ່ຟາມເຮົານີ້ແມ່ນເລື່ອງການປູກພືດ ແມ່ນຫຍັງ ລ້ຽງສັດຫຍັງຕ່າງໆ ແມ່ນກຸ່ມກັບອ້າຍນ້ອງ. ຄ່າກິນຄ່າຢູ່ຢູ່ນຳນ້ອງ ແບ່ງ ມີເປີເຊັນແບ່ງໃຫ້ອ້າຍນ້ອງ. ຄືຄັນເຮົາເຮັດເປັນເສດປະສົມປະສານນີ້ ໜຶ່ງດີຢ່າງໜຶ່ງກໍຄືວ່າເຮົາບໍ່ໄດ້ອອກຕະຫຼາດ, ຄືເຮົາຈະຊື້ແຕ່ບາງສ່ວນ ຄືເກືອ ແປ້ງນົວເທົ່ານັ້ນ. ຕໍ່ໄປແມ່ນເຮົາຈະປ່ຽນບ້ານສວນອ້າຍອຸ່ນນີ້ໃຫ້ເປັນສະຫະກອນແນວພັນ. ສະຫະກອນແນວພັນນີ້ແມ່ນເຮົາຈະເອົາມາເປັນລວບລວມ, ເຮົາຈະຕັ້ງກຸ່ມຄືຜູ້ມາເປັນຈຸດສຸມ, ຄືເຮົາຈະເຮັດເປັນທະນາຄານແນວພັນເນາະ ແນ່ ແລ້ວກໍເຮັດເປັນສະຫະກອນແນວພັນ, ຄືເຮົາຈະເກັບລວບລວມແນວພັນທົ່ວປະເທດລາວພື້ນບ້ານນີ້ ມາຢູ່ໃນຈຸດສຸມດຽວຢູ່ໃນບ້ານສວນອ້າຍອຸ່ນເຮົານີ້, ແລ້ວເຮົາກໍຈະແບ່ງແນວພັນໃຫ້ຊາວກະສິກອນໄປປູກ, ຫຼັງຈາກນັ້ນເຮົາຈະເກັບແນວພັນມາໄວ້ເພື່ອຈຳໜ່າຍ ແລ້ວກໍສົ່ງເສີມໃຫ້ຊາວກະສິກອນປູກ. ຄັນວ່າມັກບໍ່ ມັນບໍ່ແມ່ນມັກລະ, ມັນກາຍເປັນຊີວິດຂອງເຮົາລະ. ຫຼາຍຄົນອາດຄິດວ່າເນາະ ເລື່ອງການເຮັດກະສິກຳນີ້ບໍ່ມີເງິນ ບໍ່ມີຄຸນຄ່າ, ແຕ່ທີ່ຈິງແລ້ວບໍ່ແມ່ນເລີຍເນາະ. ທຸກຢ່າງຄືກະສິກຳໝົດ, ມາເຮັດກະສິກຳເຖາະ, ເຮັດກະສິກຳມັນມີຄວາມສຸກ. ເລີ່ມແລກອາດຈະຍາກໜ້ອຍໜຶ່ງ, ແຕ່ຕ້ອງພະຍາຍາມສູ້ ສູ້ກັບມັນ, ວ່າຄຳເວົ້າຂອງຄົນອື່ນນີ້ມັກບັ່ນທອນຂອງຕົວເອງ. ເລີ່ມແລກຂອງຕົວແທັບເອງກໍຍັງ ພໍ່ກໍບໍ່ໃຫ້ເຮັດເລື່ອງກະສິກຳເນາະ, ເພາະວ່າການເຮັດກະສິກຳນີ້ມັນທຸກ. ກໍເລີຍເວົ້ານຳລາວວ່າ ເຮົາຂໍເວລາປີໜຶ່ງ ຊິພິສູດໃຫ້ລາວເຫັນວ່າເຮັດກະສິກຳນີ້ມັນໄດ້ເງິນ. ດຽວນີ້ກໍຄືວ່າ ຄືຕົວແທັບເອງເນາະ ເຮັດເລື່ອງກະສິກຳນີ້ແມ່ນທຸບບ້ານຕົວເອງປູກຜັກ, ທຸບເຮືອນປູກຜັກໃສ່ຝາບ້ານ, ປູກຜັກໃນຫ້ອງນອນ, ຄົນອື່ນວ່າເຮົາບ້າແຫຼະ. ຫຼັງຈາກທີ່ເຮົາເຮັດມາ ເຮົາໄດ້ສ່ວນໃດສ່ວນໜຶ່ງນະ, ປີທຳອິດແທັບປັດໜີ້ໄດ້ 175 ລ້ານ ປີທຳອິດ. ມັນຂຶ້ນກັບຄວາມຕັ້ງໃຈເຮົາ, ມັນບໍ່ໄດ້ວ່າ ທຸກຄົນອາດຈະຄິດວ່າເຮັດກະສິກຳນີ້ມັນທຸກ, ທີ່ຈິງແລ້ວບໍ່ແມ່ນ. ຄັນເຮົາເຮັດເອົາໃຈໃສ່ມັນດີໆ ໄປດີໆ ມັນໄດ້ເງິນ. ສວນອິນຊີແບບປະສົມປະສານ ຖືວ່າເປັນເຕັກນິກນິເວດກະສິກຳໜຶ່ງທີ່ດີ ທີ່ຄວນຖືກຂະຫຍາຍອອກໃຫ້ຫຼາຍກວ່າເກົ່າ, ເຊິ່ງໄດ້ພິສູດໃຫ້ເຫັນແລ້ວວ່າເກີດຜົນດີແທ້, ເພາະວ່າ ໜຶ່ງ ມີລາຍຮັບຫຼາກຫຼາຍ ທັງຈາກການປູກຝັງ ແລະ ລ້ຽງສັດ ເຊັ່ນ ຜົນຜະລິດພືດ, ສັດ, ຝຸ່ນບົ່ມ, ແນວພັນ, ການສະໜອງການຝຶກອົບຮົມ. ສອງ ບໍ່ໄດ້ຖິ້ມຫຍັງ, ເພາະສິ່ງເສດເຫຼືອຈາກພືດເອົາໄປເກືອສັດ, ໃນຂະນະທີ່ສິ່ງເສດເຫຼືອຈາກສັດມາເປັນຝຸ່ນໃຫ້ພືດ. ສາມ, ຫຼຸດຜ່ອນຄວາມສ່ຽງ, ເພາະວ່າຖ້າການຜະລິດໜຶ່ງລົ້ມເຫຼວ ກໍຍັງເຫຼືອແນວອື່ນຢູ່. ສີ່, ມີລາຍຮັບດີ, ເນື່ອງຈາກວ່າຜະລິດຕາມຄວາມຕ້ອງການຂອງຕະຫຼາດ. ຫ້າ, ມີຄວາມໝັ້ນຄົງທາງດ້ານສະບຽງອາຫານທີ່ເຂັ້ມແຂງຂຶ້ນ, ເພາະວ່າມີການແບ່ງປັນພື້ນທີ່ໃຫ້ສົມດຸນລະຫວ່າງການຜະລິດອາຫານ ແລະ ສິນຄ້າ. ການຜະລິດແນວພັນ ແລະ ຝຸ່ນ ຍັງສາມາດຜັນຂະຫຍາຍມາເປັນຜະລິດຕະພັນຮັບໃຊ້ສັງຄົມໃນທ້ອງຖິ່ນໄດ້. ບົດຮຽນນີ້ສະແດງໃຫ້ເຫັນວ່າ ສາມາດບັນລຸໄດ້ບັນດາຫຼັກການນິເວດກະສິກຳດັ່ງນີ້: ຄວາມອຸດົມສົມບູນຂອງດິນ, ການຫຼຸດຜ່ອນປັດໄຈການຜະລິດ, ການປະສົມປະສານລະຫວ່າງພືດ, ສັດ, ຕົ້ນໄມ້, ການໝູນໃຊ້ສິ່ງເສດເຫຼືອໃນພື້ນທີ່ທຳການຜະລິດກະສິກຳ, ການຈັດການໃນການລ້ຽງສັດທີ່ດີ, ຄວາມຫຼາກຫຼາຍດ້ານເສດຖະກິດ, ການແລກປ່ຽນຄວາມຮູ້ຮ່ວມກັນລະຫວ່າງຊາວກະສິກອນ, ຄວາມຫຼາກຫຼາຍຊີວະນານາພັນ,